ໝໍນ້ຳເມືອງໂຂງຫັ້ນ ໂຂງແນວບຸນເນາະ ເມືອງໂຂງ. ຈະຮຽນຫຍັງກັບເດັກນ້ອຍ? ຖາມຊື່ໆດອກ. ຈະບອກມັນແກ້ຊົງນີ້ຕິ. ບອກໃຜແກ້ຊົງ? ນີ້ເດ້ ຄຳພີນ້ອຍນີ້. ແກ້ຊົງໃຫ້ເບິ່ງແດ່ຕິ ຄຳພີ. ຊິໄປ ຊິປາຄຸຍບໍ່? ແກ້ໃຫ້ເບິ່ງແດ່ຕິຊົງ. ຈັ່ງນັ້ນເຈົ້າກໍໄປອາບນ້ຳເນາະ ປ້າກໍໄປອາບແລ້ວເນາະ. ບັກແກ້ຫັ້ນບອກ ບັກຊື້ໂທລະສັບມາຫັ້ນແກ້ຊົງ. ເອີ ຜູ້ພີເຫັນນະແກ. ເອີ ເຫັນບັກພີເນາະ ມັນຢ່າງໃຫຍ່ເນາະ. ເຫັນໂຕມັນໃຫຍ່ບໍ່ນະ ໃຫຍ່ຄືໂຕມັນນະ. ໃຫຍ່ເລີຍ. ມັນຕົວະຈ້ະ ມັນ ຫຼອກ ຍ່າງຊ້ຳຫັ້ນແຫຼະເນາະ. ມັນຍ່າງ ມັນກໍຍ່າງໄປເນາະ ປ້າອີຕິວໄປບຸນເນາະ. ບໍ່ແມ່ນນະ ບັກພີນະ ບໍ່ເອົາຕິວດອກ. ບໍ່ ຍົວະມັນແກ້ຊົງແດ່ ຍົວະເຂົາຈັ່ງໃດ? ອີຕິວຫັ້ນຕົກນ້ຳເດ້ປ້າ ຜູ້ດີບໍ່ຕາຍ. ບາດນີ້ເຂົາກໍບວກໆ ກໍຈະແກ່ຂຶ້ນອອກຈາກໂຄກມາ ປະຢາມັນຕາຍເນາະ ສະຕິວເນາະ ຕົກນ້ຳຕາຍ.